າວພອນວິໄລນະ. ຮ້າຍໃຜ? ຮ້າຍບ່າວນົງ ເຈົ້າຮູ້ຈັກຢູ່ບໍ່? ບໍ່ ມັນຮ້າຍແບບໃດ? ລາວວ່າ ບ່າວນົງມາກະບໍ່ມີຫຍັງມາຝາກ ລາວວ່າ. ຢ່າເວົ້າເດີແບບນັ້ນເດີ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງຢູ່ ເພາະວ່າເພິ່ນໄປຖ່າຍເພິ່ນກໍຍັງບໍ່ມີຫຍັງ ຄືຂ້ອຍມາຖ່າຍເຈົ້ານີ້ແຫຼະ ຂ້ອຍກໍບໍ່ມີຫຍັງມາໃຫ້ ແມ່ນລະວະ. ຄັນວ່າຜູ້ໃຫຍ່ເພິ່ນບໍ່ຊ່ອຍກະຖ່າຍໄປໃຫ້ເພິ່ນເບິ່ງ. ລືມແລ້ວ ສະບາຍດີນະແມ່. ໂອ້ຍ ຈັກບໍ່ໄດ້ຢາກສະບາຍດີກັນອີ່ຫຼີນ້ອງລອຍ ແປກໆ ຫຼົງໆ ລືມໆ ແລ້ວບໍ່ນ້ອງລອຍ? ແມ່ນບໍ່ນ້ອງລອຍ? ເຈົ້າຫຼົງໆ ລືມໆ ແລ້ວດຽວນີ້ນະ. ແນວໃດ ບໍ່ໄດ້ໄປຫາເອື້ອຍບໍ່? ບໍ່ໄປ. ເຈົ້າຮູ້ຈັກບໍ່ນາງສາວພອນວິໄລ ຕອນນັ້ນຮ້າຍກັບບ່າວນົງນະ? ສາວພອນວິໄລນະ. ຮ້າຍໃຜ? ຮ້າຍບ່າວນົງ ເຈົ້າຮູ້ຈັກຢູ່ບໍ່? ບໍ່ ມັນຮ້າຍແບບໃດ? ລາວວ່າ ບ່າວນົງມາກະບໍ່ມີຫຍັງມາຝາກ ລາວວ່າ. ຢ່າເວົ້າເດີແບບນັ້ນເດີ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງຢູ່ ເພາະວ່າເພິ່ນໄປຖ່າຍເພິ່ນກໍຍັງບໍ່ມີຫຍັງ ຄືຂ້ອຍມາຖ່າຍເຈົ້ານີ້ແຫຼະ ຂ້ອຍກໍບໍ່ມີຫຍັງມາໃຫ້ ແມ່ນລະວະ. ຄັນວ່າຜູ້ໃຫຍ່ເພິ່ນບໍ່ຊ່ອຍກະຖ່າຍໄປໃຫ້ເພິ່ນເບິ່ງນີ້ແຫຼ້ວ ເພື່ອເພິ່ນມີ ເພື່ອບຸນວາສະໜາມີກໍໄດ້ ແມ່ນບໍ່ລະ? ເພາະວ່າຢາກໄດ້ຢ່າງດຽວມັນກໍບໍ່ໄດ້ແລ້ວ. ເວົ້າວ່າເຈົ້າ ຮະ? ເມື່ອວານບໍ່ຫາຍ? ຫາຍແຕ່ມື້ນັ້ນພຸ້ນ ຕັ້ງແຕ່ມື້ກ່ອນສອງສາມມື້ແລ້ວແຫຼະ. ແມ່ນນະ. ຄືວ່ານ້ອງບໍ່ໄດ້ໄປເລີຍ. ເຫັນວ່ານ້ອງໄປຢູ່ມື້ວານນີ້. ໃຊ່ ໄປຫາສາວພອນວິໄລ ເພິ່ນເອົາ ຢາກເອົາເງິນໃຫ້ສາວພອນວິໄລອີກວະ ມື້ວານນີ້. ເຈົ້າເຫັນ? ເຫັນນີ້ແຫຼ້ວ ບ່າວຈ່ອຍເບິ່ງໃນຄລິບເນາະ. ເບິ່ງທາງຄລິບ. ເບິ່ງກໍຊິເບິ່ງ. ດຽວກ່ອນ ຖາມເຈົ້າກໍເຈົ້າຈະໄປເວົ້າຄືເອື້ອຍໃດ໋. ວ່າຮ້າຍ ຮ້າຍບ່າວນົງບໍ່? ບ່າວນົງບອກເຈົ້າ. ບ່າວນົງກໍເລີຍຖາມວ່າ ບ່າວນົງມາຖ່າຍຍັງບໍ່ມີຫຍັງໃຫ້. ໂດຍ ຂ້ອຍຮູ້ແລ້ວວ່າຊັ້ນນະ. ຮູ້ແລ້ວຕິ? ບ່າວນົງກໍບໍ່ມີເງິນຊິໃຫ້ຂະໜົມ ບໍ່ມີແຫຼະຂະໜົມ. ແນວມັນບໍ່ມີເນາະ. ເຈົ້າກໍຊິຮ້າຍຄືເອື້ອຍບໍ່? ບໍ່. ຮະ? ບໍ່ໄດ້ຮ້າຍ. ບໍ່ໄດ້ຮ້າຍບໍ່? ຢ້ານວ່າຮ້າຍຄືກັນ ຜູ້ໃດມາແລ້ວ ໂອ້ຍ ໂອ້ຍ ຮ້າຍ ຂ້ອຍຮ້າຍເຈົ້າໂລດແລ້ວ ຂ້ອຍຕ່າງບ່າວນົງເດ້ ແມ່ນລະຫວາ? ບໍ່ ຢອກນ້ອງລອຍ ນ້ອງລອຍລາວບໍ່ເປັນຄົນແບບນັ້ນດອກເນາະ ນ້ອງລອຍເນາະ. ນ້ອງລອຍລາວເປັນຄົນທີ່ວ່າຮູ້ຈັກ ຍາມມີກໍມີແຫຼະເນາະ. ໂດຍ ໄປມາກໍຖ່າຍກໍຖ່າຍເນາະ ນ້ອງລອຍເນາະ. ນີ້ແຫຼະຊີວິດນ້ອງລອຍຢູ່ຕອນນີ້ກໍຄືວ່ານັ້ນແຫຼະ ເພິ່ນກໍໄດ້ມາເຮັດເຮືອນໄຟໃນຫັ້ນ ຄືບໍ່ເອົາຂີ້ດິນຂຶ້ນແທ້ນາງ ເອົາຂີ້ດິນຂຶ້ນ ຢ້ານວ່າຖ່ານໄຟມັນຕົກໃສ່ແປ້ນໃສ່ຫຍັງ ມັນຊິໄໝ້. ໂດຍ ເອົາຂີ້ດິນແລ້ວກໍຕີເປັນອັນນັ້ນ ຄືເຈົ້າເອົາຂຶ້ນເຮືອນໂຕນັ້ນເດ້. ເຮືອນໂຕນັ້ນ. ແຕ່ວ່າເອົາເຕົານີ້ໄວ້ຄືເກົ່າຫັ້ນແຫຼະ ແຕ່ວ່າເອົາຂີ້ດິນໃສ່ ບໍ່ໃຫ້ຖ່ານໄຟມັນຕົກໃສ່ແປ້ນນັ້ນ ເຂົ້າໃຈບໍ່? ເຂົ້າໃຈ. ເອົາຂີ້ດິນໃສ່ ບໍ່ແມ່ນຫຍັງດອກ ເວລານັ້ນໄຟໄໝ້ ໄໝ້ຮອດເຮືອນເຈົ້າຂອງໄດ໋ຈັກໜ້ອຍນີ້. ນີ້ແຫຼະທາງນ້ອງລອຍເພິ່ນກໍໄດ້ ພີ່ນ້ອງເອີຍເນາະ. ຫຼັງຈາກນີ້ກໍຢູ່ກັບລູກເພິ່ນນັ້ນແຫຼະ ເພາະວ່າຜົວກໍບໍ່ຢູ່. ມື້ນີ້ບ່າວນົງໄປພຸ້ນບໍ່? ບໍ່ຮູ້ຄືກັນແລ້ວ ເພາະວ່າບ່າວຈ່ອຍມາກໍບໍ່ເຫັນເນາະ ບໍ່ເຫັນໃຜ ກໍເລີຍວ່າມາຫຼິ້ນນຳນ້ອງລອຍວ່າ ບ່າວຈ່ອຍລົງຄລິບໄປກໍຄືບໍ່ມີຄົນເບິ່ງ ເພາະເປັນຫຍັງ ເຂົາບໍ່ຢາກເບິ່ງນ້ອງລອຍຢູ່ບໍ່ ຫຼືວ່າຈັ່ງໃດ? ນ້ອງລອຍບອກ FC ແດ່. ຈັກແລ້ວ. ບອກໃຫ້ FC ເບິ່ງຊ່ອງບ່າວຈ່ອຍແດ່ ບອກລາວແດ່ ບອກປ້າລຸງແດ່ ນົບມືຂຶ້ນໄດ້ໄໝ? ຈັກແລ້ວ ບໍ່ຮູ້ນຳ. ບອກໄດ້ໄໝ ຊັ້ນບອກໃຫ້ FC ເບິ່ງຂ້ອຍແດ່. ບ່າວລາວຄືມີອັນນັ້ນ FC ເບິ່ງ ຈັກແລ້ວ ເຈົ້າກໍບອກໃຫ້ FC ມາເບິ່ງຂ້ອຍແດ່. ມາເບິ່ງເດີ FC ເອີຍ ເບິ່ງບ່າວຈ່ອຍເດີ FC ເບິ່ງນຳກັນ. ນ້ອງລອຍວ່າເບິ່ງ FC ມາເບິ່ງບ່າວຈ່ອຍ ໂອ້ຍ ຮຽກຮ້ອງ FC ໃຫ້ມາເບິ່ງຊ່ອງບ່າວຈ່ອຍ Channel ເນາະພີ່ນ້ອງ. ນ້ອງລອຍກໍໄດ້ ເພິ່ນກໍຢູ່ກັບລູກ ຜົວກໍໄປກ່ຽວເຂົ້າຄູ່ມື້. ໄປກ່ຽວເຂົ້າລູກ ບາງເຂົ້າສຸກກໍໄດ້ ບາງບໍ່ມີເຂົ້າສຸກນີ້ໝົດເຂົ້າແລ້ວ. ກ່ຽວເຂົ້າລຸງກໍບໍ່ໄດ້ກຶບບໍ່? ບໍ່. ຮະ? ຈັກແລ້ວ ຂ້ອຍບໍ່ເຫັນນະ ຂ້ອຍຢູ່ເຮືອນ. ບໍ່ ຢ້ານວ່າເຈົ້າເຄີຍເຫັນ. ເອົາ ແຕ່ເກົ່າເຈົ້າວ່າໄປພຸ້ນກໍຄືວ່າກຶບຊັ້ນ. ມື້ເຊົ້ານີ້ໄດ້ກຶບເລີຍ. ກຶບແລ້ວ? ໂດຍ. ເອົາມາແຕ່ໃສກຶບນະ? ຢາກເກັ່ງນະ ກຶບແລ້ວ. ຄັນກຶບແລ້ວເຮັດວຽກກໍເກັ່ງ. ເກັ່ງ. ໂອ້ ເຮັດວຽກຫຍັງແດ່? ເຮັດວຽກກໍເກັ່ງ. ກ່ຽວເຂົ້າ ມັດເຂົ້າ. ເຮັດວຽກກໍເກັ່ງ ຄັນໄດ້ກຶບເລີຍເນາະ. ໂດຍ. ຄັນ ບໍ່ໄດ້ໄປໃສເນາະ ບໍ່ໄດ້ກຶບເຮັດມາ ເສຍໝໍ. ຄັນບໍ່ໄດ້ກຶບນີ້ສະໝ້ອຍສະໝີເລີຍ. ສະໝ້ອຍ. ອໍ ແບບວ່າຕອນຫັ້ນມາ ມາແລ້ວ ບ່າວຈ່ອຍບໍ່ໄດ້ເຂົ້າມາຫານ້ອງລອຍກະຫຼາຍມື້. ຊິຄ່ອຍທະຍອຍແລ່ນເຂົ້າມາຫານ້ອງລອຍນີ້ແຫຼະ ຢາກໃຫ້ FC ເບິ່ງ FC ບໍ່ເບິ່ງບ່າວຈ່ອຍເຮັດແນວໃດ? ເຮັດແນວໃດກໍຄືວ່າສະໝ້ອຍລົງຄລິບໄປ 10 ຄົນ ຄົນເບິ່ງ ແລ້ວບໍ່ມີຄົນເບິ່ງເລີຍ ບໍ່ຮູ້ວ່າເປັນແນວໃດນ້ອງລອຍ. 10 ຄົນ. ເອີ ຄົນເບິ່ງ 10 ຄົນ. ໂອ້ຍ ຈັກແລ້ວ ບ່າວຈ່ອຍກໍບໍ່ຮູ້ ຄົນອື່ນຄືເພິ່ນບໍ່ເຫັນ ເປັນຫຍັງເດ້ບໍ່? ແຕ່ຄລິບບ່າວລາວຄືຫຼາຍທີ່. ຫຼາຍເດ້. ມື້ນ້ອງລອຍເປັນລົມນະກະ ບ່າວຈ່ອຍລົງໄປກະ 10 ຄົນ ບັດບ່າວນົງນະສອງສາມໝື່ນ. ບ່າວນົງນີ້. ເອີ ເອີ ຄົນເບິ່ງບ່າວນົງຫຼາຍ ຄົນເບິ່ງບ່າວຈ່ອຍລະ 10 ຄົນ. ໂອ້ຍ ບ່າວຈ່ອຍອຸກໃຈຢູ່ນີ້ ຈັກຊິເຮັດແນວໃດ ຊິມີຄ່ານ້ຳມັນມາຫານ້ອງລອຍຢູ່ບໍ່ນີ້? ຢ້ານແຕ່ບໍ່ມີຄ່ານ້ຳມັນມາຫານ້ອງລອຍ. ບ່າວນົງນີ້ກໍຊິຖາມເຈົ້າ. ຫື? ເບິ່ງຄົນຫຼາຍບໍ່? ເອີ ຄົນເບິ່ງຫຼາຍ. ເອີ ຕອນເຈົ້າລົ້ມນັ້ນແຫຼະ. ບ່າວນົງຖ່າຍເອົາ. ເອີ ມັນຖ່າຍເອົາ. ຂ້ອຍກໍຖ່າຍຄືກັນ ຄືບໍ່ມີຄົນເບິ່ງຊະ? ຈັກແລ້ວ. ຂ້ອຍກໍເລີຍຍັງມາບອກເຈົ້າ ໃຫ້ເຈົ້າບອກ FC ເຈົ້າເບິ່ງຂ້ອຍແດ່. FC ເອີຍ ເບິ່ງບຸນມີນີ້. ແຕ່ຄລິບບ່າວລາວຄືຄົນເບິ່ງຫຼາຍ. ຂໍໂທດຂໍອະໄພເດີພີ່ນ້ອງ. ຫຼາຍນະ. ບ່າວວຽງຄືກັນ ບ່າວວຽງຖ່າຍເອົາບໍ່ຕອນນັ້ນ? ຖ່າຍເອົາຄືກັນແຫຼະ ມີແຕ່ເຂົາບໍ່ເບິ່ງບ່າວຈ່ອຍຄົນດຽວ. ບ່າວຈ່ອຍເລີຍບໍ່ມີຄ່ານ້ຳມັນລົດມາ ຈັກຊິເຮັດແນວໃດເນາະ ນ້ອງບຸນມີ. ນ້ອງບຸນມີ ບອກປ້າລຸງເບິ່ງບ່າວຈ່ອຍແດ່ ເບິ່ງລຸງຈ່ອຍແດ່ໄວໆ. ເອີ ລຸງ ປ້າລຸງ ມາເບິ່ງຄລິບລຸງຈ່ອຍແດ່ເດີ ກໍວ່າໜ້ອຍແມ. ນີ້ແຫຼະພີ່ນ້ອງເອີຍ ທາງນ້ອງລອຍເພິ່ນນີ້ ມາກິນຢ່າງດຽວ ກິນຄືມື້ນັ້ນ ຈັກວ່າຊິເປັນຄືມື້ນັ້ນບໍ່ຈັກ. ຮະ? ບໍ່ ເປັນໃຜຊິມາເບິ່ງ ບໍ່ໄດ້ມີຄົນເບິ່ງເດ້ນ້ອງລອຍເອີຍ. ຂ້ອຍກໍຢ້ານຄືກັນເດ້. ໃຄແນ່ຢູ່ເຮືອນ. ໃຄແນ່ໃດ? ຢ້ານມັນຊ່າງເຫັນເລີຍຄືຢ້ານ. ໂອ້ຍ ເຈົ້າເຮັດກຶກໆໆ ເຮັດແນວໃດນະ? ເຮັດແນວໃດນະ? ເຮັດຄືມື້ນັ້ນ ເຮັດເປັນບໍ່? ບໍ່ເປັນ. ລອງເບິ່ງດູ. ບໍ່ເປັນ. ວ່າເຈົ້າເຄີຍເຫັນເຈົ້າເປັນ ເຮັດຄືໝູ ເຮັດດູ ເຮັດແນວໃດ? ນ້ອງລອຍບໍ່ຍອມເຮັດເລີຍພີ່ນ້ອງ. ໃຊ່ລູກເຈົ້ານະ? ພຸ້ນ. ຢູ່ໃສພຸ້ນ? ບໍ່ແມ່ນໂຈນຈັບໄປບໍ່? ໄປປ່ອຍໄປຄົນດຽວເດີ. ເຈົ້າບໍ່ຢ້ານບໍ່? ໃຜຊິໄປປ່ອຍລູກໄປຄົນດຽວ ໂລໂລເລເລ? ໄປ. ເຈົ້າຫັ້ນແຫຼ້ວ. ເອີ້ນມາລູກເຈົ້າ. ຢູ່ອັນເມຍນຸດ. ຜູ້ໃດຢູ່ຫັ້ນນະ? ເມຍນຸດ. ອໍ ຢູ່ນຳລາວບໍ່? ໂດຍ. ອໍ ປົກກະຕິລາວມາຫຼິ້ນນຳເຈົ້າບໍ່? ໄປນອນນີ້. ລາວຄືເມືອຊະ? ມັນເຫັນເຈົ້າ. ເຫັນຂ້ອຍແລ້ວເມືອ? ໂອ້ຍ ຢ້ານຂ້ອຍປານນັ້ນຕິ. ຈັກແລ້ວ ເມືອບໍ່? ລາວຊິຢ້ານຂ້ອຍຫຍັງບໍ່ ນ້ອງລອຍ? ຂ້ອຍບໍ່ຮູ້ເລີຍ. ຮະ? ພໍ່ແມ່ຫຼາຍຮ້າຍບໍ່ນ້ອງ? ຮ້າຍແນວໃດ? ຮ້າຍແນວໃດຂ້ອຍກໍບໍ່ຈັກຄືກັນແລ້ວ ດູໃນຄລິບພຸ້ນແລ້ວ ມັນຫາກບໍ່ມີສັນຍານ. ຖາມ ບໍ່ ບໍ່ຈ້ອຍ. ຮະ? ບໍ່ນ້ອງບອກເຈົ້າບໍ່? ຂ້ອຍເບິ່ງໃນຄລິບ ລາວໄຫ້ ບ່າວນົງ. ໄຫ້? ເອີ ບ່າວນົງໄຫ້. ເຈົ້າເຄີຍເຫັນບໍ່ ບ່າວນົງໄຫ້? ບໍ່ເຄີຍເຫັນ. ຫຼາຍ ເບິ່ງ ຂ້ອຍຊິເບິ່ງ. ດຽວກ່ອນ. ຄັນວ່າມັນມີສັນຍານ ດຽວຊິໃຫ້ເບິ່ງ. ຢູ່ຕາລາງມີບໍ່ສັນຍານ? ເອີ ຢູ່ພຸ້ນນະມັນມີ ແຕ່ວ່າຢູ່ໃນເຮືອນເຈົ້ານີ້ຂ້ອຍບໍ່ແນ່ໃຈ. ດຽວຂ້ອຍຖ່າຍຄລິບແລ້ວກ່ອນ ຂ້ອຍຊິໃຫ້ເບິ່ງ ຄັນວ່າມັນເບິ່ງໄດ້. ຂ້ອຍບໍ່ນົງໄຫ້ ຂ້ອຍຊິເບິ່ງ. ເຈົ້າເຄີຍເຫັນບໍ່ ບ່າວນົງໄຫ້? ບໍ່ເຄີຍເຫັນ. ລາວໄຫ້ແນວໃດ? ເຮັດແບບນີ້ບໍ່? ເອີ ນະ ເອີຍ ນ້ຳຕາລາວຄູຢາງ. ນະ ບໍ່ຈ່ອຍຕົວະລູກມັນມື້ນີ້. ຕົວະແນວໃດ? ອີ່ຫຼີບໍ່? ອ້າວ ຂ້ອຍຊິໄປຕົວະເຈົ້າເຮັດຫຍັງລະ? ດຽວຄັນວ່າມັນເບິ່ງໄດ້ ຂ້ອຍຊິໃຫ້ເຈົ້າເບິ່ງ. ມີແຕ່ວ່າຂ້ອຍຕົວະເລື້ອຍໆ. ຫຍັງແຫຼະນ້ອງບຸນມີ? ນ້ອງບຸນມີ ບໍ່ນ້ອງລອຍ? ນ້ອງບຸນມີເປັນຫຍັງອັນນັ້ນນະ? ເອົາລູກຕິນະ ໃຫ້ລາວອັນຖົງໜຶ່ງນະ ຊິເປັນໄປຫຍັງ? ຖົງທີ່ເຈົ້າກິນນະ. ເຈົ້າໃຫ້ມັນ ມັນເງາະ. ໃຫ້ມັນນັ່ງລົງ. ນ້ອງລອຍແພງລູກອີ່ຫຼີ. ໃຫ້ແມ່ນຸດເດີລູກເຈົ້ານະ. ຄັນເຈົ້າໃຫ້ລາວ ລາວເອົາບໍ່? ເອົາຕິ. ເອີ ວ່ານຸດຍັງຢາກໄດ້. ຍັງຢາກໄດ້. ເຈົ້າຄືບໍ່ໃຫ້ລາວໂລດຊັ້ນ? ບໍ່ ບໍ່ ບໍ່. ນ້ອງລອຍແພງລູກອີ່ຫຼີພີ່ນ້ອງເອີຍ. ສະເພາະລາວຍັງບໍ່ໃຫ້ໃຜ. ນີ້ແຫຼະພີ່ນ້ອງເອີຍເນາະ ກໍຖືວ່າທາງນ້ອງລອຍກະແພງລູກແພງເຕົ້າ. ເອົາລູກນັ່ງດີໆ ເຈົ້າອະ ໄປເອົານອນມັນ ມັນຊິ ເຈົ້າລະມີແຕ່ອຸ້ມມັນ ຢ່າອຸ້ມມັນຕິ ໃຫ້ມັນນັ່ງ. ເອີ ໃຫ້ມັນນັ່ງຢູ່. ເອີ ນ້ອງມີ ອັນນີ້ເອົານະ ໃຫ້ມັນ ນ້ອງມີ ຈະເອ. ເອີ ເຈົ້າກໍ ຄັນມັນກັດເຈົ້າກໍກິນ ແລ້ວມັນກໍຢາກຄືເຈົ້າເພື່ອນ. ມັນກັດບໍ່ເປັນດອກ. ເອີຍ ກິນເຂົ້າແລ້ວບໍ່? ພະຍາຍາມຢາກກິນເຂົ້າໄວແທ້ ຍັງບໍ່ໄດ້ທ່ຽງ. ທ່ຽງແລ້ວບໍ່? ບໍ່ແມ່ນເຈົ້າບໍ່ຢາກກິນເຂົ້າ ມີແຕ່ວ່າລູກ. ໂອ້ ຂ້ອຍກິນອີ່ມແລ້ວ. ບໍ່ກິນໜຶ່ງບັດນີ້. ບໍ່ກິນ. ໂອ້ ນ້ອງລອຍບໍ່ກິນໜຶ່ງ ພີ່ນ້ອງເອີຍ. ແມ່ນຢູ່ບໍ່? ຢາກຖາມເບິ່ງຢູ່. ຂ້ອຍຢ້ານບໍ່ທັນເທົ່າໃດ. ອ້າວ ນ້ອງລອຍຊິເປັນອີກແລ້ວບໍ່ຈັກ. ຫື? ເອີຍ ນ້ອງມີ ເຈ້ ໃຊ່ພໍ່ເກິ່ງແລ້ວນະ? ຮະ? ພໍ່ເກິ່ງເຈົ້າໄປໃສ? ມັນກະເນັງມາແລ້ວ ມັນກະເນັງເຮືອນ. ຮະ? ເຈົ້າເວົ້າອີຫຍັງນ້ອງລອຍ? ແຂ້ວມັນ. ແຂ້ວມັນ? ໂດຍ. ແຂ້ວມັນເປັນຫຍັງ? ບໍ່ ເຂົາວ່າແຂ້ວເຕນີ້ ເຕນີ້ມັນຍັງອອກ ຍັງບໍ່ທັນອອກ. ເຈ້ອີ ໃຊ່ແລ້ວບໍ່ ມັນເກິ່ງເຈົ້ານະ? ລູກລາວກໍງໍແງແລ້ວ ພີ່ນ້ອງເອີຍ. ນີ້ແຫຼະ. ລູກນາງລອຍ ລາວກໍແພງລູກລາວ. ລູກກັບຜົວໃຜແພງກວ່າກັນນ້ອງລອຍ? ແພງລູກ. ແພງລູກ. ບໍ່ແພງບໍ່ຜົວນະ? ບໍ່ນ້ອງລອຍ? ແພງຄືກັນ ລາວກໍວ່າແບບນີ້ອີກແລ້ວ. ລູກກັບຜົວກໍແພງຄືກັນ. ຜົວນີ້ ລະຫວ່າງປະຜົວກັບປະລູກ ເຈົ້າຊິປະໂຕໃດ? ເຂົາບໍ່ປະ. ເອົ້າ ຜົວເດ້ຊັ້ນ? ບໍ່ປະຄືກັນ. ຜົວກໍບໍ່ປະຄືກັນ. ໂອ້ ຖືວ່າແພງສ່ຳກັນເນາະ. ຖືວ່າລາວກໍແພງຜົວລາວຢູ່ພີ່ນ້ອງເອີຍ ຄືຄົນ ລູກຢາກກິນນົມເລີຍວ່າຈ້ະ. ລູກຢາກກິນນົມ. ເນາະ ກໍຊິເບິ່ງຄລິບເຈົ້າ ຄລິບເຈົ້ານີ້ແຫຼະ.